ສະເພາະເອົາແບບບ້ານອື່ນບໍ່? ຖ້າວ່າຢູ່ບ້ານກັນເອງນີ້ກໍແພງຢູ່ບໍ່? ບ້ານອື່ນຢູ່ ຈັກກໍແພງຄືກັນ ຖ້າແບບວ່າ ຖ້າເອົາແບບວ່າແຖວບ້ານເຮົານີ້ກໍບໍ່ແພງປານໃດ ປະມານ 30 ນີ້ແຫຼະ 30 ຫຼືວ່າ 25 ອັນນີ້ເນາະນາງ ຄ່າດອງ. ອັນນີ້ນີ້ 40 ລ້ານນີ້ ເພິ່ນມາປົງນີ້ຈັກລ້ານ? ໂຕ ນີ້ໃດເດ້ ມາມື້ນີ້ມັນແປກໆ ພີ່ນ້ອງເອີຍເນາະ. ປາໂຕ ເອົາໄດ້ຫຍັງມາຕ້ອນນະ? ໂອ້ ຮະ ໂອ້ ເອົາ ສະບາຍດີ ສະບາຍດີ. ປ້າ ເພິ່ນເອົາອັນວ່າໂອອິຊິຕັນມາຝາກ ບໍ່ແມ່ນເນາະ. ມີແຕ່ຜູ້ງາມໆ. ປາໂຕ ເນາະ ແບບໃໝ່ ແມ່ນບໍ່? ໂອ້ ໄວ້ນີ້ກ່ອນ ໄວ້ນີ້ກ່ອນຊັ້ນເນາະ. ໂອ້ ພີ່ນ້ອງເອີຍ ເອົາເນາະ ມາທາງນີ້ກ່ອນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເອົາ ມາມື້ນີ້ກະມີສຽງລຳສຽງເພງ ແລ້ວກະມີເຫຼົ້າຢາປາປີ້ງ ພີ່ນ້ອງເອີຍເນາະ. ມີທັງເບຍ ມີທັງຊີ້ນ ພີ່ນ້ອງເອີຍເນາະ. ເພິ່ນມີງານດອງມື້ນີ້ເນາະ. ທາງເຮົາບັດເຂົ້າມາຫາສາວຄຳເນາະ ທາງນັ້ນເພິ່ນບັດຈັດງານແຕ່ງ ພີ່ນ້ອງເອີຍເນາະ. ທາງນີ້ກໍໄປກິນດອງມາ ເພິ່ນບັດຖືຫໍ່ພົກເບຍມາ ພີ່ນ້ອງເອີຍ. ໂອ້ຍເນາະ ພົກເບຍມາຝາກເພິ່ນວ່າເນາະ. ເອົາ ດຽວເບິ່ງ ມາເບິ່ງກ່ອນ ຈັ່ງໃດພີ່ນ້ອງເອີຍເນາະ ທາງນີ້. ໂດຍ ເພື່ອນເຈົ້າສາວບໍ່ ຫຼືວ່າຈັ່ງໃດນີ້ນະ? ໂດຍ. ຮະ? ໝູ່ເຈົ້າສາວ. ໝູ່ເຈົ້າສາວ. ໂດຍ. ແຕ່ເຊົ້າພຸ້ນບໍ່? ແມ່ນ. ເມົາແລ້ວບໍ່ນີ້? ຍັງ. ກຶມໆ. ໂອ້ ເອົາຈົນບໍ່ຈື່ໄດ້ກິນນີ້ເນາະ. ບໍ່ຈື່ໄດ໋. ມື້ນີ້ນີ້ລາວແຕ່ງໂຕງາມໄປງານແຕ່ງ ພີ່ນ້ອງເອີຍເນາະ. ຄົນນີ້ເລີ່ມເບິດແລ້ວບໍ່ນີ້ ຫຼືວ່າຈັ່ງໃດ? ໝົດເຂົາເມືອໄດ້ ທາງເຈົ້າບ່າວເຂົາເມືອແລ້ວ. ເຈົ້າບ່າວນີ້ທາງບ້ານໃດນະ? ເມືອງໄຊພູທອງ ບ້ານດ່ານ. ເມືອງໄຊພູທອງ ບ້ານດ່ານ. ໂດຍ. ໂອ້ ເພິ່ນມາແຕ່ວານນີ້ຕົວະຊະ? ແມ່ນ ມາແຕ່ວານພຸ້ນ. ປະມານຮອດນີ້ປະມານ 1 ໂມງນີ້ແຫຼະ ປະມານນະ. ອໍ ແຕ່ວ່າທາງເຈົ້າບ່າວນີ້ແມ່ນເມືອເບິດແລ້ວ? ໂດຍ. ເຈົ້າບ່າວກໍເມືອແລ້ວ? ຍັງແຕ່ເຈົ້າບ່າວ. ໝູ່ເມືອເບິດແລ້ວ. ໝູ່ເຈົ້າບ່າວນີ້ເມືອກ້ຽງເລີຍ? ໂດຍ. ເຫຼືອແຕ່ເຈົ້າບ່າວຜູ້ດຽວໂຄໂລຢູ່ບາດນີ້. ໂດຍ. ເຈົ້າບ່າວຍ່າງເຊເລີຍ ເຈົ້າບ່າວ. ເຈົ້າບ່າວຍ່າງເຊເລີຍ. ເຈົ້າບ່າວຍ່າງເຊ. ກອດຜູ້ສາວ ເຈົ້າສາວກໍໄວ້ກອດ. ບໍ່? ໂອ້ ເນາະ ເຈົ້າສາວມີແຕ່ກິນເບຍ. ສາວມີແຕ່ກິນເບຍບາດນີ້ ໄດ້ທີ່ບໍ່ໄດ້ເນາະ. ໂດຍ. ແຕ່ເຊົ້າແລ້ວລາວກໍໄດ້ເວົ້າ ສອງສາວພີ່ນ້ອງກັນເນາະ ເພິ່ນຍ່າງມາຫາ ກໍຄືງານດອງງານແຕ່ງຢູ່ນີ້. ໂດຍ. ແລ້ວບັດນີ້ເອົາເບຍມາໃຫ້ ໂອ້ຍເນາະ ເພິ່ນບໍ່ຮ້າຍບໍ່? ບໍ່ ເພິ່ນເອົາໃຫ້. ບໍ່? ໂດຍ ກອດເພິ່ນແລ້ວ. ໂອ້ ເນາະ ຢ້ານເພິ່ນຮ້າຍເດ້ນີ້. ບໍ່ ເພິ່ນບໍ່ຮ້າຍ. ເອົາລາບຊີ້ນບໍ່ໄດ້ບໍ່ເຮີ້ຍ? ເຂົາໝົດເຂົາກິນແລ້ວ. ເບິດເຂົາກິນແລ້ວ. ໂອ້ຍ ງົວນ້ອຍໆລະເບິດແລ້ວ. ບໍ່? ໝົດ. ຄືໂຕນ້ອຍແທ້ເນາະ. ໂດຍ. ວ່າໂຕໃຫຍ່ ເຂົາໝົດຊິເອົາມາໃຫ້. ອັນນີ້ເບິດແລ້ວ. ເບິດແລ້ວ. ບໍ່ເຫຼືອ. ໂອ້ຍເນາະ ເບິດໄວແທ້ເດ້. ງົວໂຕຊ່ຳໃດນະ? ໂອ້ຍ ນ້ອຍໆນະ ບໍ່ໃຫຍ່ປານໃດນະ. ອັນນີ້ຄືນນີ້ກະຊິບໍ່ເຕັ້ນ ຊິບໍ່ຄືນນີ້ກະ? ປະມານ ຈັກເຂົາວ່າປະມານອັນນັ້ນ ປະມານ 9 ໂມງແລ້ວເຂົາປິດ ເຂົາວ່າ ບາງທີກໍ 6 ໂມງເຂົາປິດຕອນແລງນະ. ມື້ຄືນນີ້ບໍ່ໄດ້ຟ້ອນບໍ່? ເຂົາງານຊື່ໆ ມື້ຄືນນີ້ເຂົາງານຊື່ໆ ມື້ນີ້ແຫຼະງານດອງແທ້ນະ. ບ້ານຢູ່ເຮົາຫຼິ້ນແຕ່ກາງເວັນ ບໍ່ໄດ້ຫຼິ້ນກາງຄືນ. ມັນກໍຮ້ອນແລ້ວນີ້ເນາະ ແມ່ນ ຕາກແດດຢູ່. ເບິ່ງ ພີ່ນ້ອງ ໃຫ້ເບິ່ງກ່ອນ. ໂອ້ ຮ້ອນກັນເຢິບໆນັ້ນເນາະ. ໂອ້ ຕາກແດດອີ່ຫຼີ. ອັນນີ້ຮ້ອນຄືກັນເດ້ເນາະ. ເຫື່ອອອກເຕັມເບິດ. ເຫື່ອອອກເຕັມເລີຍພີ່ນ້ອງເອີຍ. ໂອ້ ຫາຍາກເດ້ຊິມາພໍ້ແບບນີ້ເນາະ. ພໍ້ຈັງຫວະງານແຕ່ງແລ້ວ ເພິ່ນແຕ່ງຕົນແຕ່ງໂຕມື້ນີ້ພີ່ນ້ອງເອີຍ. ພິເສດແດ່ໄດ໋ມື້ນີ້ນະ. ໂອ້ ບໍ່ເຫັນໜ້າລຸງດົນແຮງແລ້ວນະ ບໍ່ເຫັນໜ້າ. ຮະ? ໜ້າລຸງເຕີມດົນແຮງ ພວກອ້າຍກະດົນເຕີບເນາະ ບໍ່ໄດ້ເຫັນເນາະ. ດົນແລ້ວບໍ່? ໂດຍ ເປັນ ໂອ້ ຫຼາຍມື້ເນາະ. ເດືອນໜຶ່ງແລ້ວ. ແມ່ນຫວາ? ກໍບອກຢູ່ເດ້ວ່າກ່ອນຊິເມືອນະ ເບິດເດືອນພໍ້ກັນເດີວ່າ. ເບິດເດືອນພໍດີເນາະ ມື້ນີ້ກໍວັນທີ 6 ແລ້ວ. ວິດງານດອງໄປໄດ້ ໄປປະແລ້ວ. ໄປໃສນະ? ໄປເຮັດວຽກ. ໄປເຮັດຢູ່ໃສບັດນີ້? ແຖວເຊໂປນນີ້ແຫຼະ ເຫັນໜ້າກັນຢູ່ດອກ. ບໍ່? ໂດຍ. ໂອ້ ງານຫຍັງນະ? ໂອ້ ຂາຍເສື້ອຜ້ານີ້ແຫຼະ. ໂອ້ ແຕ່ວ່າເຮົາທ່ຽວມາບໍ່? ບໍ່ ນອນນຳລາວຢູ່ພຸ້ນເລີຍ. ບາງທີເຮົາກໍຖ້າເບິ່ງກ່ອນ ຊິຮອດມື້ກ່ອນ. ໄປຜູ້ດຽວນີ້ບໍ່? ໂດຍ. ນ້ອງນາງນີ້ຫະ? ນ້ອງນາງບໍ່ໄດ້ໄປ. ຍັງບໍ່ໄດ້ໄປບໍ່? ໄປແຕ່ຄົນດຽວ ໂດຍ. ເດືອນເທົ່າໃດ? ເດືອນເທົ່າໃດ? ເດືອນໜຶ່ງ ແບບວ່າກິນເຂົ້າເອງນະ ແຖວເຊໂປນຫັ້ນເນາະ ບໍ່ໄດ້ຫຼາຍດອກເງິນນະ 2 ລ້ານ 4. ແຕ່ວ່າເຮົາອາໄສມັນໃກ້ເນາະ. ໂດຍ. ອາໄສມັນໃກ້ບ້ານເຮົາ. ເອົາ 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 ໂດຍ ດີໃຈນຳທີ່ວ່າໄດ້ວຽກໄດ້ງານໃກ້ໆ ໃຫ້ເປັນເດືອນເນາະ ຂາຍເສື້ອຜ້າ. ໂອ້ຍ ລະເບີດແຕກບໍ່ນະ? ເປັນຫຍັງ? ໃສ່ນ້ອງນາງມາຢືນຄູ່ກັນດູຫາ. ໂອ້ ເບິ່ງທາງນີ້ດູ. ໂອ້ ທາງນີ້ໄດ້ເດ້ເນາະ. ມາພີ້ ມາພີ້. ເອີ ທາງນີ້ມັນແຈ້ງນີ້. ທາງນີ້ມັນຕອບແສງເດ້. ເອີ ຢ້ານວ່າໜ້າແດ່ໜ້າດຳມັນອອກເນາະ. ໂອ້ ເອີ ຄືວ່າດຳແທ້ກ້ອງຂ້ອຍວ່າ. ເອີ ກໍໄດ້ຢູ່ໄດ໋ນີ້. ເອີ ໂອ້ ເບິ່ງ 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 ຕັ້ງກ່ອນ ຕັ້ງກ່ອນ. ເອີ ໂອ້ ຟ້ອນໃຫ້ເບິ່ງດູຫາ. ຮະ ຟ້ອນ ຮະ ເອົາ ນ້ອງເພິ່ນດິນໃຫ້ກະຕຳນີ້ໜ້ອຍໜຶ່ງ. ນ້ຳຊາ ນ້ຳຊາ ວ່າໂລກເອົາເລີຍບໍ່ນະ? ເອົານ້ຳຊາ ມັນຊິໜ້າກຽດໝ່ອງໃດ? ມັນຊິເປັນຫຍັງ? ບຸນບ້ານເຮົາມາ ອັນແຕ່ງງານແຕ່ງບ້ານເຮົາ ພໍເປັນພິທີເນາະ. ເອົາພິທີ ເອົານາງ ພໍເປັນພິທີ ເຮັດໄດ້ຊະພີ່ນ້ອງເອີຍ. ເອົາຊົນແກ້ວຊົນຈອກນ້ອງມາເລີຍ. ເຮົາກະອັນວ່າໃຫ້ເຈົ້າທີ່ເຈົ້າທາງເພິ່ນກ່ອນເດ້ເນາະ. ໂດຍ. ເຮົາມາບ້ານເພິ່ນເມືອງໄກ. ເຮັດແລ້ວ. ເອົາ ເອົາ ເອົາຊະເນາະ. ພໍດີນ້ອງເພິ່ນເອົາ ຮະ ບໍ່ໄດ້ຈັກຮອດຈັກຫຍັງນີ້ເລີຍນະ. ໃສ່ກັນເລີຍບາດນີ້. ອັນກ້ອງຊູມໃຫ້ເພິ່ນເບິ່ງແດ່ບໍ່ບຸນ. ໂອ້ ບໍ່ໄດ້ແບບວ່າ ທີ່ຈິງນະ ຕູ້ນະເພິ່ນຕ້ອງຕັ້ງໃກ້ໆກັບເຕັນ. ອັນນີ້ຕູ້ນະຢູ່ຮົ່ມໝາກມ່ວງບໍ່? ແມ່ນ. ແຕ່ວ່າຄົນນະ ຕູ້ມາແຕ່ມື້ວານນີ້ພຸ້ນ ຕູ້ມາ. ບໍ່? ເອີ. ໂອ້ ແມ່ນແລ້ວ ຫົວໃຈຂອງໝູ່ ໂດຍ ໂດຍ. ກິນຕົວນີ້ໄດ້ກ່ອນນະ. ມື້ນີ້ຄິດວ່າຄ່ຳພຸ້ນບໍ່ມື້ນີ້ນະ? ອັນໃດກໍ ຄ່ຳພຸ້ນບໍ່? ໂດຍ ຍັງບໍ່ຮູ້ເນາະ. ມືດໆເລີຍບໍ່? ບໍ່ໄດ້ຄ່ຳເນາະ ກໍປະມານ 6 ໂມງເຂົາປິດເນາະນາງ. ເພາະວ່າຊິໃຊ້ຫຼາຍບໍ່ໄດ້ເນາະ. ໂດຍ. ນ້ຳມັນເນາະ. ໂດຍ. ເປືອງ. ເອີ ນ້ຳມັນນີ້ຊິເບິດຫຼາຍລິດຢູ່ນີ້ມື້ນີ້. ນ້ຳມັນແອັດຊັງຈັກບໍ່? ຈັກນີ້ມັນກິນ ນ້ຳມັນມໍໄຊອະ. ນ້ຳມັນລົດຈັກເນາະ. ໂດຍ ຮະ ເຈົ້າຈຳໄດ້ບໍ່? ເຈົ້າຄິດອອກຢູ່ບໍ່? ໂອ້ ຄິດຮອດຢູ່ ຕອນໄປບ້ານຫຍັງ? ອັນວ່າ ບ້ານຫຍັງ? ບ້ານປຶງບໍ່? ບ້ານເຟືອງ ບ້ານເຟືອງ ປະມານນີ້ແຫຼະ. ໃຊ້ເຄື່ອງປັ່ນ ໄຟ ໄປບໍ່ມີໄຟຟ້າ ໃຊ້ເຄື່ອງປັ່ນໄຟຕົວນີ້ແຫຼະ. ແມ່ນເນາະ. ກໍຄິດເຫັນເລີຍ ຊາດແບັດເບິດຄືນກໍ ອັນຄືນນັ້ນພໍດີເບິດຈັກແສນ? ໂອ້ ຫ້າຫົກແສນພຸ້ນ. ຕອນນັ້ນເຂົາກໍຫຼິ້ນກາງຄືນແຫຼະ ແຕ່ດຽວນີ້ເຂົາເຮັດກາງເວັນແລ້ວ ເຂົາບໍ່ໄດ້ຫຼິ້ນກາງຄືນ ເຂົາຢ້ານເຂົາຕີກັນ. ແມ່ນ. ເອົາ ມີຕີກັນບໍ່ງານດອງອະ? ແມ່ນ ຖ້າກາງຄືນຫັ້ນນະ ເຂົາຫຼິ້ນກາງຄືນນະ. ເອົາ ຄືຕີກັນ? ເອົາ ໄວລຸ້ນເຂົາມາຫຼາຍເດ້ກາງຄືນນະ. ເອີ ແບບມີຜູ້ສາວມາແລ້ວ ແມ່ນ ຫວງຊີ້ບໍ່? ແມ່ນ ແມ່ນ. ໂອ້ຍ ຜິດກັນເລີຍ ຍາດຜູ້ສາວເດ້. ວ່າດອກເອີຍ ມາຊິມີຜູ້ບ່າວໃຫ້ບໍ່? ບໍ່ມີ. ຮະ? ບໍ່ໄດ້ມີຜູ້ບ່າວ ມີແຕ່ອ້າຍນ້ອງເອງ. ໂອ້ຍ ຢ້ານວ່າເນາະ ມັນບໍ່ແນ່ເດ້ເນາະ. ບໍ່ມີ. ເອີ ບາງເທື່ອເພິ່ນ ອັນວ່າຈ້ອງໆມອງໆຢູ່ ບັດມາເຫັນຢືນຊີ້ ອອກບໍ່ທັນແນ່ເນາະເຮົາ. ບໍ່ມີ. ເອີ ບໍ່ມີແທ້ໃດ. ໂດຍ ແທ້. ເອີ ຈັບຜູ້ດຽວ. ເອີ ເອົາເມຍ ຢ້ານເດ້ ເອົາເມຍປະຕູນເກັບໄວ້ຫັ້ນ ແລ້ວກໍກິນຢູ່ຫັ້ນ. ໂອ້ ຢູ່ຫັ້ນເບິດເລີຍບໍ່? ແມ່ນ. ອໍ ໜ້າບູດຢູ່ປະຕູນເກັບຢູ່ຫັ້ນ. ເປັນຈັ່ງໃດລາວ ຫວງເມຍລາວບໍ່? ບໍ່ແມ່ນ ສາວອ້ອຍແຫຼະໜ້າບູດເນາະ. ເອີ. ອ້າວ ເຕັ້ນນຳຜູ້ບ່າວເລີຍ. ໂອ້ ບັດຜົວມາຢູ່ໄກຊະ. ອໍ ລາວກຳລັງໄດ້ຟິວກັບຜູ້ບ່າວຢູ່. ແມ່ນ. ອໍ ອໍ ໂດຍ ແລ້ວບັດນີ້ລະ ຜົວລາວມານັ່ງໃກ້ ບັດລາວໜ້າບູດບັດນີ້. ໂດຍ. ຄົນແດດຊ່ຳເນາະ ຄົນເຕັ້ນໄປເຕັ້ນຢູ່ແດດ ຄືບໍ່ເອົາອັນວ່າເລື່ອນອັນວ່າເຕັ້ນເນາະມາອີກ ອັນວ່າ ຄືວ່າແລ້ວເພິ່ນເຮັດອັນວ່າສວນມັນຍັງກວ່ານີ້ເນາະ. ໂດຍ ຊ່ຳນີ້ບໍ່ເປັນຫຍັງດອກ ບໍ່ຄະນາອັນນັ້ນເພິ່ນດອກເນາະ. ແຕ່ວ່າແບບນີ້ນະບໍ່ແມ່ນຫຍັງໃດ ຊິລົ້ມໄວຢູ່. ແມ່ນ. ກິນເບຍແລ້ວໄປຕາກແດດບາດນີ້ ລົ້ມຕຶ້ມລົງກັນບໍ່ແຮງແລ້ວເນາະ. ເອົາ ໃກ້ແລ້ວບໍ່ສະງານໂຕເອງນີ້? ຮະ? ຫຼາຍປີພຸ້ນແລ້ວຕອນນັ້ນ ບໍ່ມີດອກເຮົາ. ຢ້ານວ່າ ຍັງດົນເນາະນາງ. ຢ້ານວ່າງານຄົນອື່ນນັ້ນເດ້ ງານໂຕເອງກໍໃກ້ແລ້ວເດ້ນີ້ເນາະ. ເພິ່ນຈ້າງຕູ້ມານີ້ແພງບໍ່ ຄືແບບນີ້? ກໍບໍ່ຮູ້ ປະມານ 4 ລ້ານ ຫຼືວ່າ 6 ລ້ານນີ້ແຫຼະ. 4 ລ້ານພຸ້ນ. ຈັກ ຂ້ອຍກໍບໍ່ຮູ້ຄືກັນ ຫຼືວ່າລວມ 3 ລ້ານຫຍັງນີ້ເນາະ ລວມທັງຈັກມັນເນາະ. ຄືວ່າແລ້ວມັນກິນນ້ຳມັນເນາະ ມັນກໍທຳມະດາ. ຕູ້ ຕັນ. ນ້ຳມັນ ນ້ຳມັນເຮົາເອງ ລວມໝົດແລ້ວ ຕູ້ເຕັນນະ. ອໍ ລວມທັງເຕັນທັງຕູ້ໂຕະຕັ່ງ. ແມ່ນ. ໂອ້ 4 ລ້ານ ເພາະວ່າໄດ້ຍິນເຂົາເວົ້າ ຈັກເອົາເທົ່າໃດກໍ 3-4 ລ້ານເນາະ. ບໍ່ ຫຼັກໆເລີຍນີ້ຄືໂຕນ້ຳມັນປັ່ນໄຟນີ້ແຫຼະ. ແມ່ນ. ຫຼັກໆເລີຍມັນຢາກແພງແດ່. ເລັ່ງຕູ້ແຮງກໍບໍ່ໄດ້ເດ້ນີ້ນະ. ແມ່ນ. ຢ້ານໄຟບໍ່ເຖິງ. ເລັ່ງຕູ້ແຮງໄຟໄໝ້ນະ ເນາະ. ເພາະວ່າມັນໄຟບໍ່ເຕັມທີ່ເນາະ. ແມ່ນ. ມັນແລ່ນບໍ່ໄດ້ສະດວກເດ້ຈັກນີ້. ເລັ່ງຫຼາຍກໍບໍ່ໄດ້. ອັນນີ້ມາແລ້ວ ຕູ້ ໂອ້ ແມ່ນຟ້ອນກ່ຽວສາແລ້ວບໍ່ນີ້? ອັນດາ ໂອ້ ໂອ້ ມັກໃຜ ມັກໃຜລະ? ຮະ? ຕົກໄດ້ ຕົກໄດ້. ອັນນີ້ໄປແລ້ວບາດນີ້. ຫຼາຍເຕີບແລ້ວກໍ ບໍ່ ລາວກໍເມົາຫຼາຍເຕີບແລ້ວ ລາວກໍໄດ້ແຕ່ເຊົ້ານີ້ເນາະ. ລາວຫາກໍມາ ລາວຫາກໍມາ ຫາກໍມາ. ແມ່ນ ບໍ່ໄດ້ກິນ. ໂອ້ ລາວບໍ່ສະບາຍ. ແມ່ນ ລາວບໍ່ສະບາຍ ລາວເລີຍບໍ່ໄດ້ມາ. ໂອ້ ຊົງລາວຊື່ ລາວຍ່າງລົງນີ້ຄືຊິລົ້ມຢູ່ເນາະ. ລາວບໍ່ສະບາຍ ເປັນໄຂ້ເນາະ. ແຕ່ວ່າຄົນນີ້ຕອນນີ້ມີສະເພາະໃນບ້ານເນາະ. ໂດຍ. ທາງເຂີຍເພິ່ນເມືອແລ້ວ. ເພິ່ນມາເພິ່ນກໍນອນນີ້ແຫຼະເນາະ. ນອນມື້ຄືນ. ເພິ່ນເອົາລົດຫຍັງມານະ? ລົດກະບະ ລົດໃຫຍ່ເລີຍ ລົດໃຫຍ່. ອໍ ແຕ່ວ່າຄືຊິມາຄັນ ສີດຳ ມາຈັກຄັນ? ຄັນດຽວລະ ຄັນດຽວ. ເຂົາມາປະມານ ໄດ້ປະມານຫ້າຫົກຄົນເນາະ. ປະມານໜ້ອຍໆຄົນໜຶ່ງ. ແມ່ນ. ເຂົາເຈົ້າມາເດ້ ມາແຕ່ໄກແລ້ວ ເຂົາມາແຕ່ສຳຄັນ ສຳຄັນ. ມາແຕ່ພໍ່ແມ່ຫຍັງເນາະ. ພໍ່ແມ່ລາວເສຍແລ້ວ ອ້າຍນະ. ໂອ້ ພໍ່ແມ່ເສຍໄປແລ້ວ. ຍັງແຕ່ພໍ່ ຍັງແຕ່ແມ່ ບໍ່ເວົ້າ ມີແຕ່ເອື້ອຍລາວມາ. ໂດຍ ໂດຍ. ແມ່ຕາຍແລ້ວ ຍັງແຕ່ພໍ່. ແມ່ນບໍ່? ເອີ ຍັງແຕ່ພໍ່. ໂດຍ. ເອົາ ຊິໄປເຕັ້ນຕໍ່ບໍ່ບັດນີ້? ໄປຫຼິ້ນນຳໝູ່ຫັ້ນແຫຼະ ນັ່ງກິນນະ. ໂອ້ຍ ໄດ້ຍິນສຽງເພງ ໄດ້ຍິນສຽງເພງມັນຢູ່ບໍ່ໄດ້ແລ້ວເນາະ ມັນກໍ ຮະ ຄືຢູ່ບໍ່? ນີ້ ຮະ ບໍ່ໄດ້ຊ່ຳນີ້ແຫຼະ ຂ້ອຍກໍໄດ້ ພໍເປັນພິທີ. ຮະ ບໍ່ໄດ້ເດ້ ປະທານເດ້ ຄຳເຈົ້ານະຄືຢູ່ເດ້. ຂ້ອຍຈະຍອມແລ້ວດຽວນີ້. ບໍ່ໄດ້ອັນນ່າ ເຫັນຂ້ອຍເຕັ້ນງ່າຍໆດອກ ຄຳວ່າບໍ່ໄດ້ກິນເບຍເມົາຄັກແນ່ດີນະ. ໂອ້ ຄົນເຮົາ ເບິດຫຼາຍເຕີບເນາະ ເບິດຫຼາຍເຕີບໄດ໋ ຄຳວ່າລຸ້ນກິນກໍສອງສາມລັງພຸ້ນໄດ໋. ບໍ່ກິນຄືບໍ່ກິນ. ມັນມີວຽກມີງານນະ ທຳມະດາພີ່ນ້ອງ ມັນຕ້ອງມີເຫຼົ້າເນາະ ມີເບຍ. ແຕ່ວ່າອັນນີ້ນະ ຢູ່ພີ້ນີ້ເພິ່ນສ່ວນຫຼາຍນິຍົມແຕ່ເບຍຫວຽດເນາະ ເພາະວ່າມັນລາຄາຖືກ. ແມ່ນ ພີ່ນ້ອງເອີຍ ກິນເບຍຫວຽດ ແກັດໜຶ່ງກໍ 150,000 ເນາະ. ໂດຍ 150,000 ຫຼື 140,000 ນີ້ແຫຼະ ລາວນີ້. ຖ້າວ່າຊິກິນເບຍລາວນະ ໂອ້ ແກັດໜຶ່ງນີ້ 200,000 300,000 ພຸ້ນແຫຼະເນາະ. ມັນເທົ່າກັບຊື້ອັນນີ້ໄດ້ຕັ້ງສອງແກັດນະພີ່ນ້ອງເອີຍ. ເອົາເນາະ ປູກປາໂຕທາງນັ້ນໃສ່ເດ້ ໃສ່ແລ້ວ ກິນແຕ່ມື້ເຊົ້າຢູ່ ແຕ່ເຊົ້າເນາະ. ຜົວລາວລຸ້ນອ້າຍເດ້ ຜົວລາວ 30 ປາຍ. ຮະ? ຜົວລາວ 30 ປາຍ. ອາຍຸລຸ້ນອ້າຍເດ້. ແຕ່ລາວລຸ້ນຈຸມເຮົາເນາະ ລາວເນາະ ລຸ້ນເຮົານີ້ແຫຼະເນາະ. ຜົວລາວບໍ່ ອັນເສື້ອຂາວນະ? ແມ່ນ ນະ ເອົາແພຄອງຄໍນະ ຜົວລາວ ຜົວລາວລະຫັ້ນ. ໂຕນັ່ງໃກ້ໆລາວຫັ້ນແຫຼະ ໃສ່ເສື້ອສີເທົາ. ສີນ້ຳຕານ. ແມ່ນ ສີນ້ຳຕານ ພາຍຖົງເນາະ. ໂດຍ. 30 ປາຍໆ. ແມ່ນ. ກໍຊິລຸ້ນລາວຄາວດຽວເຮົານີ້ແຫຼະເນາະ. ແມ່ນ. ເຮົາກໍ 30 ປາຍໆ ແຕ່ວ່າເມຍເພິ່ນນະລຸ້ນຊຸເຈົ້າກໍ 20 ປາຍ 17 18 ນີ້ແຫຼະ ສ່ຳເຮົາ. 18 19. ລຸ້ນດຽວກັນກັບລາວນະ. ໂດຍ ແຕ່ລາວເປັນຄົນໃຫຍ່ຊື່. ໂອ້ ໃຫຍ່ຊື່. ໂດຍ ໃຫຍ່ຊື່. ເອົາ ອີກບໍ່ເຫິງພີ່ນ້ອງເອີຍ ຊິໄດ້ມາຮ່ວມກິນດອງເພິ່ນຢູ່ດອກ ສອງສາວນີ້ ບໍ່ເຫິງດອກ ເບິ່ງຊົງນະເນາະ. ຫຼາຍຄົນຢູ່ໃດ໋ ອັນຢາກໃຫ້ອັນວ່າຕິດຕໍ່ໃຫ້ນີ້ ໂອ້ຍ ຍັງບໍ່ຈົບໃດ໋ ເວົ້າເລື່ອງນີ້ນະ. ບໍ່ ທາງເຟສກໍມີເນາະ ອັນວ່າເພິ່ນໃຫ້ຫາຜູ້ສາວໃຫ້ ຫຼືວ່າຕິດຕໍ່ສອງຄົນເຈົ້ານີ້ລະ ກໍບອກຢູ່ວ່າຈັກຊິຕິດຕໍ່ຈັ່ງໃດເນາະ. ມັນຂຶ້ນຢູ່ກັບຄົນສອງຄົນເນາະ ເລື່ອງຜົວໆເມຍໆນີ້ ໃຫ້ໄດ້ເນາະ. ເລືອກເອງ ເລືອກເອງເດ້ພີ່ນ້ອງເນາະ ມັນຊີວິດຄູ່ນະ ມັນ ເລືອກຜິດກະຄືເວົ້າຫັ້ນແຫຼະເນາະ. ເປັນໄດ້ຈາກທາງອັນນ່າ ແມ່ເຈົ້າ ອັນເລີກລາກັນບໍ່? ໂດຍ ເພິ່ນແຍກທາງກັນແລ້ວ ເຮົາຢູ່ສອງຄົນກັບແມ່ເຮົາ. ສະບາຍໃຈແລ້ວບາດນີ້. ໂດຍ ສະບາຍໃຈແລ້ວ ໄຄແດ່ ໄຄແດ່ກວ່າ. ໂດຍ ຕອນນັ້ນ ແມ່ນ ຕອນນັ້ນລະອຸກໃຈ. ຕອນນີ້ຖືວ່າໂລ່ງແລ້ວເນາະ. ໂດຍ ໄຄແດ່ ໂລ່ງອົກໂລ່ງໃຈແລ້ວພີ່ນ້ອງເອີຍ ເຮັດຫຍັງ ແມ່ນ ກໍບໍ່ເປັນຫ່ວງປານໃດຫັ້ນນະ. ເຮົາຊິໄປໃສເຮົາກໍບໍ່ເປັນຫ່ວງພ້ອມ. ໂດຍ ແຍກທາງກັນແລ້ວເນາະ. ໂດຍ ເອົາ ອັນນີ້ກໍຖ້າວ່າເພິ່ນມີໃໝ່ກໍໃຫ້ພໍ້ຄົນທີ່ດີເນາະ. ໂດຍ ໂດຍ ກໍບໍ່ຮ້າຍແມ່ດອກ ເພິ່ນມັກໃຜກໍເຮົາມັກນຳ ແຕ່ວ່າຖ້າເພິ່ນບໍ່ດີເຮົາກໍບໍ່ຢາກໃຫ້ເອົາຫັ້ນແຫຼະ ຜູ້ເປັນລູກເນາະ ເຮົາກໍເປັນຫ່ວງແມ່ເຮົາ. ເຮົາກໍຕ້ອງການໃຫ້ພໍ້ຄົນດີເນາະ ເວົ້າງ່າຍເນາະ. ໂດຍ ຖ້າບໍ່ພໍ້ຄົນດີມັນກໍທຸກໃຈ. ແມ່ນ ທັງລູກພີ້ລະທຸກໃຈແຮງເນາະ. ແມ່ນ ທຸກໃຈແຮງແຫຼະ. ທຸກໃຈແຮງໄດ໋ ມາເຫັນພໍ່ກັບແມ່ ແບບວ່າ ແມ່ນ ມາຢູ່ນຳ ເລີ່ມຕົ້ນຢູ່ນຳກັນໃໝ່ ແຕ່ວ່າ ໂດຍ ບໍ່ສາມັກຄີກັນເນາະ. ແມ່ນ ແລ້ວເຮົາກໍອຸກໃຈນຳເພິ່ນ. ໂດຍ ໂດຍ ລາບງົວກໍເບິດແລ້ວລະວ່າ ງົວຕົວນ້ອຍລະວ່າເນາະ. ນັ້ນແຫຼະ ຖ້າບໍ່ເບິດນ້ອງຊິເອົາມາໃຫ້ອ້າຍ. ໂດຍ ນ້ຳຕົ້ມນ້ຳຫຍັງກໍບໍ່ເຫຼືອບໍ່? ຍັງຢູ່ນ້ຳຕົ້ມ ພໍໄດ້ໃສ່ອັນເຂົ້າປຸ້ນນີ້ນະ. ຍັງ ຫຍອກຊື່ດອກ ບໍ່ເອົາດອກ ລາວກໍໄດ້ເນາະ. ຄຳວ່າຢູ່ໃກ້ນະເອົາໄດ໋ ເອົາເມືອໃຫ້ໝາ. ເອົາ ຄຳຢູ່ໃກ້ເອົາອີ່ຫຼີນ້ຳຕົ້ມມັນກະ ຄຳໄປງານໃດນີ້ ຄົນຈົນທ້ວງ ອີ່ມທັງຄົນທັງໝາເພິ່ນວ່າ. ເອົ້າ ເຮົາໄປກິນແລ້ວເຮົາຕ້ອງຫໍ່ເອົາຂອງເຫຼືອເມືອໃຫ້ໝານຳເດ້. ອັນນັ້ນເພິ່ນເອີ້ນວ່າອີ່ມທັງຄົນທັງໝາ. 50 ພັນນະ ອີ່ມທັງຄົນທັງໝາວະ ຕູດຈົນຂາດ. ຕູດຫຼາຍ ຕູດຫຼາຍເນາະ. ເຮັດຈັ່ງຄືນໄດ້ ໄປເຕັ້ນໄດ້ບໍ່? ຮະ? ເອົາແນມໄປເຫັນພວກອ້າຍມາ. ເອົາ ກີ້ນີ້ເພິ່ນເຕັ້ນຢູ່ແດດເນາະ ບັດນີ້ເພິ່ນເຂົ້າໄປເຕັ້ນຢູ່ຮົ່ມນະ. ໄດ້ເຕັ້ນແລ້ວຜູ້ໜຶ່ງ. ອັນນີ້ບໍ່ຫຼາຍຄົນນະ ຄ່າດອງ ແບບວ່າຖ້າເຮືອນຊຸມເຮົານີ້ ໂອ້ ຄົນຫຼາຍເລີຍຄົນ. ບໍ່? ແມ່ນຄ່ະ. ຄ່າດອງເທົ່າໃດ ແພງບໍ່ນີ້? ອັນນັ້ນຄ່າດອງ 40 ລ້ານ ຄຳ 2 ສະລຶງ. 40 ລ້ານ ຄຳ 2 ສະລຶງ. ອັນນີ້ຄືສະເພາະເອົາແບບບ້ານອື່ນບໍ່? ຖ້າວ່າຢູ່ບ້ານກັນເອງນີ້ກໍແພງຢູ່ບໍ່? ບ້ານອື່ນຢູ່ ຈັກກໍແພງຄືກັນ ຖ້າແບບວ່າ ຖ້າເອົາແບບວ່າແຖວບ້ານເຮົານີ້ກໍບໍ່ແພງປານໃດ ປະມານ 30 ນີ້ແຫຼະ 30 ຫຼືວ່າ 25 ອັນນີ້ເນາະນາງ ຄ່າດອງ. ອັນນີ້ນີ້ 40 ລ້ານນີ້ ເພິ່ນມາປົງນີ້ຈັກລ້ານ? ອັນນີ້ນະ ໂອ້ຍ ກໍຂຶ້ນມາປົງໝົດເລີຍ. ແຕ່ກີ້ນະ ບໍ່ແມ່ນ 60 ລ້ານບໍ່? 60 ລ້ານ. ແມ່ນ ເພິ່ນເອົາໃຫ້ແຕ່ 40 ລ້ານ. 60 ລ້ານ ລວມໝົດນະ. ໂດຍ ລວມໝົດເລີຍ. ໂອ້ ນີ້ຄືມາຖອກໝົດເລີຍບໍ່ນີ້ນະ? ແມ່ນ. ເອີ ບໍ່ໄດ້ເຫຼືອໄວ້ບໍ່? ໂອ້ ຍັງຢູ່ໃດເນາະ ເພິ່ນຖອກແຕ່ 4 ລ້ານນີ້ເນາະ. 40 ລ້ານ ແລ້ວກະ ນີ້ລາວຢູ່ນີ້ເດ້ ລາວແຕ່ງແຕ່ຢູ່ນີ້ຫັ້ນນະ. ຖ້າເມືອເຮືອນຜົວລະ 60 ລ້ານ. ຖອກໄປເລີຍບໍ່? ບໍ່ໄດ້ຄ້າງແບບວ່າອີ່ຫຍັງບໍ່? ເດ້ ນີ້ພັດລະຢູ່ນີ້ເນາະ ລາວຄຳລະ 4 ລ້ານ 40 ລ້ານ ເຂົາຖອກໃຫ້ນີ້ນະ. ລາວບໍ່ເມືອ ລາວຊິຢູ່ບ້ານເອງເລີຍ. ໂອ້ ແພງຢູ່ເດ້ເນາະ. ແມ່ນ. ຄ່າດອງເທົ່ານີ້ກະ ເຫັນວ່າອັນນ່າຢູ່ໝູ່ບ້ານບໍ່ມີໄຟຟ້າຊີ້ກະໜັກຢູ່ເດີ. ເນາະ ຖືວ່າໜັກຢູ່ເດ້ພີ່ນ້ອງເອີຍເນາະ. ເນາະ ກຳລັງມ່ວນພີ່ນ້ອງເອີຍເນາະ ແຕ່ລະຄູ່ແຕ່ລະຄົນກໍໄດ້. ຍັງດີອັນວ່າປາກຕູ້ເພິ່ນຫັນໄປທາງນັ້ນ ຄຳຫັນມາທາງນີ້ພໍແຮງ. ຈັກຊິໄດ້ຫຼືບໍ່? ອັນນີ້ກໍສ່ຽງຢູ່ເດ້ ສ່ຽງຄືກັນໄດ໋ນີ້ນະ. ເພາະວ່າຢ້ານມັນຕິດລິຂະສິດເນາະ. ເອົາ ທາງນ້ອງເພິ່ນກໍຂໍເບຍມາໃຫ້ເນາະ ແຕ່ວ່າມາໃຫ້ຊ່າງເພິ່ນພຸ້ນແຫຼະ ເຮົາກິນບໍ່ໄດ້ດອກ ມັນຮ້ອນແດດ. ໂດຍ ເນາະ ພຸ້ນແຫຼະ ມື້ໃດຫິວແຮງຈັ່ງຊິຍົກສົດ ແລ້ວກໍນອນຫຼັບກຶກໂລດເນາະ. ເອົາ ຢ້ານວ່າເສຍເວລາໄປອັນນ່າ ເຕັ້ນໄປລຳ ຮະ? ອັນນີ້ບໍ່ເຈົ້າສາວນະ? ບໍ່ແມ່ນບໍ່? ອັນນີ້ສາວຄູ ຜູ້ມາແຕ່ງໜ້າ. ໂອ້ ສາວຄູມາແຕ່ງໜ້າ ສອນເຮົາຮຽນ ຜູ້ໜຶ່ງລາວສອນເຮົາ. ໂດຍ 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 ຝົນຕົກຄ່ຳຈັກເນາະ ຮ້ອນແດດຊ້ຳ ຮ້ອນເດ້ມື້ນີ້ນະ. ເມື່ອວານມາຮອດຝົນກະໜ່ຳລົງ ປາໂທ້ ພີ່ນ້ອງເອີຍ ໜັກ. ແຕ່ວ່າທາງນີ້ບໍ່ໄດ້ຕົກເນາະ. ຕົກຢູ່ຕອນນີ້ນະ ຕົກຄ່ອຍໆນະ. ໂດຍ. ອັນນີ້ນີ້ເພິ່ນເປີດນີ້ເພິ່ນໃຊ້ເປີດໃນອັນຢູທູບບໍ່? ໂອ້ ຍັງດີນະ ມັນຍັງມີສັນຍານເນາະ. ບ້ານເພິ່ນບໍ່ມີສັນຍານເລີຍ. ເຂົ້າໄປບ້ານນັ້ນເຮັດຫຍັງກໍບໍ່ໄດ້. ແມ່ນ ບໍ່ມີສັນຍານ. ພະຍາຍາມດອງກໍບໍ່ມ່ວນ ເຂົາເປີດບໍ່ໄດ້. ເປັນໃຈໄປເບິດຢູ່ເດ້. ບໍ່ ກໍຖືວ່າໄດ້ຢູ່ໄດ໋ນີ້. ຂະໜາດເຮົາຫຼິ້ນຢູ່ນີ້ຍັງບໍ່ຢາກໄດ້ເນາະ. ເຮົາອັບຄລິບບໍ່ໄດ້ເດ້ ແຕ່ວ່າຟັງເພງໄດ້ຢູ່. ຖືວ່າສັນຍານໂອເຄຢູ່ເນາະ ພໍໄດ້ຢູ່. ໄປຊັ້ນ ຈັ່ງໃດຂໍມຸກຂອບໃຈເດີ. ເພິ່ນເອົາມານ້ຳຊາເນາະ. ມີແຕ່ໃຫ້ສ້າງຫັ້ນແຫຼະ ພໍລະໄດ້ເຈາະອັນເສົາອັນນ່າ. ຫຼາຍເລີຍ ລາວບິດລາວບ້ຽວໄດ້ຊະ. ຮະ? ລາວບ້ຽວແລ້ວ ລາວເຮັດຊ້ຳນະ. ຈັກວ່າເຈາະເບິ່ງວ່າເອົາຂາດໄປເຄິ່ງໜຶ່ງແລ້ວບໍ່? ຄິດເຈາະຖືກຢູ່. ເພິ່ນວ່າຂີດເສັ້ນໜຶ່ງ ເຈາະໝ່ອງໜຶ່ງ. ຫາກເບິ່ງແລ້ວລະກໍຊິເບິດຫຼາຍປ່ອງຢູ່ ເບິ່ງແລ້ວນະ. ໃຫ້ລາວຫຼາຍໆ ເນາະ. ໝາກແງວມັນໃສ່ຊຸບບໍ່ນະ? ເນາະ ໝາກແງວ. ເອົາ ສຳລັບພີ່ນ້ອງເນາະ ສຳລັບມື້ນີ້ກໍລ່ຳລາໄປພຽງເຊັ່ນນີ້ເດີພີ່ນ້ອງເນາະ. ໃຫ້ນ້ອງໆເພິ່ນໄປງານແຕ່ງງານດອງກ່ອນພີ່ນ້ອງເນາະ. ທາງນ້ອງເພິ່ນ ອັນນີ້ກໍໄດ້ຖາມຂ່າວຖາມຄາວພີ່ນ້ອງເນາະ. ແຕ່ງໂຕໄປງານດອງພີ່ນ້ອງເອີຍ ເປັນລະບຽບຮຽບຮ້ອຍ ໃສ່ສິ້ນເນາະ ບ້ານເຮົາ ໃສ່ສິ້ນ ເພາະວ່າງານແຕ່ງງານດອງ ຫຼືວ່າງານຂຶ້ນບ້ານໃໝ່ນີ້ ສ່ວນຫຼາຍໃສ່ສິ້ນພີ່ນ້ອງເອີຍເນາະ. ມື້ອື່ນນີ້ແມ່ນໃສ່ຊຸດທຳມະດາເນາະ. ມື້ນີ້ນີ້ແມ່ນໃສ່ຊຸດງາມເນາະ. ມື້ອື່ນນີ້ແມ່ນ ຄຳວ່າມີປູກມັນຕົ້ນກໍແມ່ນປູກມັນຕົ້ນນະນີ້. ມື້ນີ້ເຕັມທີ່ເນາະ ມື້ນີ້ເນາະ. ກິນເຕັມທີ່. ໄປຊະ ໄປແລ້ວ. ໂດຍ ສະບາຍດີເດີພີ່ນ້ອງເນາະ. ພົບເຈີກັນໃໝ່ພີ່ນ້ອງເອີຍ ບາຍບາຍ. ໄປ ຮ້ອນແຫຼະ. ໂອ້ ເນາະ ເດີ ຮ້ອນຊ້ຳ. ໄປຊະພີ່ນ້ອງ ພົບເຈີກັນໃໝ່ພີ່ນ້ອງເນາະ. ຂອບຄຸນ ຂອບຄຸນໄປພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.